ດີ. ອັນນີ້ກໍໄດ້ມາຢືນຢູ່ຕອນໜ້າໂຮງໝໍໜອງຄາຍເນາະ. ອັນນີ້ມັນຕຶກໂຮງໝໍໜອງຄາຍ ອັນນີ້ອາຄານສະເຫຼີມພະກຽດ ອາຄານສະເຫຼີມພະກຽດ. ໂອ້ ຕຶກຕົງນີ້ແມ່ນໂຮງພະຍາບານໜອງຄາຍ. ຄົນທີ່ເຂົ້າໄປກວດພະຍາດກໍແມ່ນຢູ່ທາງໃນພຸ້ນໝົດເລີຍນີ້ ເຂົ້າໄປພຸ້ນ. ຕຶກນີ້ສ່ວນຫຼາຍຈະເປັນຕຶກກວດ ແຕ່ວ່າຕຶກທາງພຸ້ນ ຕຶກ 10 ຊັ້ນ ຕຶກ 10 ຊັ້ນນີ້ຈະເປັນພວກຄົນປ່ວຍນອນສ່ວນຫຼາຍ. ອັນນີ້ກໍຍ່າງເຂົ້າມາໃນໂຮງໝໍແລ້ວນີ້. ສູນຮັບສົ່ງຜູ້ປ່ວຍ. ເຊີນໝາຍເລກ 10866 ທີ່ສາຍດາວ ຂໍເຊີນໝາຍເລກ ອ້າວ ເຂົ້າມາທາງໃນພີ້ກໍຈະມີອັນນ່າ ຮ້ານອາຫານນີ້ ມີຊຸບເປີມາເກັດນ້ອຍໆໜຶ່ງຢູ່ນີ້ນີ້. ກໍກິນມາຊິ ເນີ້ຍ ຈະເປັນບູດຮ້ານອາຫານ Five Star Five Star. ມາອີກເປັນຮ້ານກາເຟ. NKS Cafe. ໂອ້ ມີຮ້ານຕັດຜົມນຳເດ້ນີ້ ຮ້ານເສີມສວຍ. ລົດແອມບູແລນສ໌ມາສົ່ງຄົນເຈັບໄປແລ້ວ. ທາງຂຶ້ນສຸກເສີນ ເຂົ້າມາໃນນີ້ກໍແມ່ນ ແມ່ນແຕ່ຄົນປ່ວຍມາກວດໂລກ ແຕ່ວ່າພວກສຸກເສີນນີ້ຈະມາທາງນີ້ ຫ້ອງການສຸກເສີນ. ນີ້ກໍຈະແມ່ນພາຍນອກ ພາຍນອກຂອງອາຄານໂຮງໝໍ ໂຮງໝໍໜອງຄາຍ. ໂຮງພະຍາບານໜອງຄາຍ ໜອງຄາຍ Hospital. ອັນນີ້ມັນຕຶກ 10 ຊັ້ນ ພວກຄົນປ່ວຍນອນ. ໄປທາງນີ້ກໍແມ່ນເພິ່ນຈະເຮັດຕະຫຼາດນັດໄດ໋ນີ້. ອອກໄປພຸ້ນແຫຼະ ໄປຫາທາງຂົວມິດຕະພາບລາວໄທພຸ້ນແຫຼະ. ອັນນີ້ກໍທາງຂຶ້ນໄປຫ້ອງສຸກເສີນ Emergency Department. ໄປທາງພຸ້ນກໍແມ່ນໄປຫາຂົວ ຈະອອກໄປທາງຝັ່ງລາວ ໄປຫາຂົວມິດຕະພາບລາວໄທ. ຖ້າມາທາງຝັ່ງພີ້ກໍຊິເຂົ້າໄປໃນຕົວເມືອງ. ໂອ້ ຕຶກນັ້ນກໍແມ່ນຕຶກອັນນ່າ ຈອດລົດໄດ໋ຫັ້ນ ເພິ່ນສ້າງຂຶ້ນໃໝ່ ສະດວກສະບາຍແລ້ວດຽວນີ້ ໝ່ອງຈອດລົດ ເຈັດແປດຊັ້ນຢູ່ພຸ້ນ ໝ່ອງຈອດລົດໝົດແຫຼະ. ຂ້າມມາທາງນີ້ກໍແມ່ນໂຮງໝໍ. ແຕ່ວ່າທາງເຂົ້າອັນນ່າ ຫ້ອງສຸກເສີນນີ້ ທາງອັນນ່າ emergency ນີ້ຕ້ອງແມ່ນໂຕນີ້ເດີ. ທາງເຂົ້າທາງພຸ້ນ ແຕ່ເຂົ້າມາທາງນີ້ແມ່ນພວກທີ່ວ່າມາເອົາພວກຄົນເຈັບຄົນກວດລົງ ແລ້ວກໍຍ້າຍລົດອອກມາ. ຂ້າມມາທາງຝັ່ງນີ້ກໍຈະເປັນທາງຟາກຮ້ານອາຫານ ມັນມີ 7-Eleven ຢູ່ທາງນີ້. ສ່ວນຫຼາຍຄົນກໍຂ້າມມາຊື້ເຄື່ອງຊື້ຂອງ ຈັບຈ່າຍໃຊ້ສອຍກັນທັງເວັນທັງຄືນ ເພາະວ່າຮ້ານ 7-Eleven ມັນເປີດ 24 ຊົ່ວໂມງ. ມາທາງນີ້ ທາງໃນນີ້ກໍແມ່ນແຕ່ຮ້ານອາຫານນັ້ນ ໃຜຢາກກິນເຂົ້ານີ້ກໍບໍ່ມີບັນຫາດອກ. ທາງນີ້ນີ້ແມ່ນໝົດ ຮ້ານອາຫານ. ຮ້ານອາຫານຕາມສັ່ງ. ສະບາຍດີ. ໂອ້ ນີ້ມັນພວກຮ້ານເບເກີຣີ ມີເຂົ້າຈີ່ ມີຂະໜົມປັງ. ເຂົ້າມາທາງໃນນີ້ກໍແມ່ນແຕ່ຮ້ານອາຫານຊອກປາກທາງ ຊື້ອາຫານເຫຼົ່ານີ້ ມີໝົດອາຫານທຸກປະເພດ. ຊື້ແລ້ວກໍມານັ່ງກິນຢູ່ແຖວນີ້ແຫຼະ. ແລ້ວມານັ່ງກິນໂຕະນີ້ ແຖວນີ້ມັນຮ້ານອາຫານໝົດແຖວນີ້ນະ. ມີຮ້ານກາເຟອີກ ຮ້ານກາເຟ Amazon. ອ້ອມມາທາງນີ້ກໍໄປທີ່ແລ້ວບາດນີ້. ຮ້ານຖັດໄປນີ້ກໍຮ້ານ 7-Eleven. ອັນນີ້ກໍມັນໄດ້ມາຢືນຢູ່ ສີ່ແຍກຖະໜົນຄົນເດີນ ນີ້ ຖະໜົນຄົນເດີນ Walking Street. ຖ້າລ້ຽວຂວາເຂົ້າໄປພຸ້ນນີ້ກະຈະເຂົ້າໄປໃນເມືອງພຸ້ນແຫຼະ. ຖ້າໄປຊື່ນີ້ກະຈະຂຶ້ນໄປທາງ ບໍ່ແມ່ນ ຈະລົງໄປທາງໃຕ້ພຸ້ນ ໄປທາງພຸ້ນແລ້ວ ອອກໂພນພິໄສພຸ້ນກໍດີ ອັນນັ້ນທາງນີ້. ຖ້າລົງໄປນີ້ກໍຈະເປັນແຄມຂອງ ຍ່າງໄປແຄມຂອງກໍເປັນທ່າສະເດັດເກົ່າ. ດຽວນີ້ເພິ່ນບໍ່ໄດ້ໃຊ້ກັນແລ້ວ ເປັນທ່າສະເດັດເກົ່າ. ຖ້າກັບໄປທາງນີ້ກໍຊິແມ່ນໄປໂຮງໝໍນີ້ນະ. ເມື່ອກີ້ກໍຍ່າງມາແຕ່ໂຮງໝໍພຸ້ນແຫຼະ. ຊິໄປເລາະກິນອາຫານແຖວໆນີ້ກ່ອນ. ຊິມາລອງກິນອາຫານເຢັນຕາໂຟລົດເດັດ ລອງເບິ່ງດູ. ຄວັນອອກອາຍ ບໍ່ແມ່ນຄວັນອາຍ ອອກກຸ້ມໆ. ໂອ້ ຫອມດີເວີຍ. ໂອ້ ໝໍ້ນ້ຳຮ້ອນຖ້ວຍໃຫຍ່ເບີພຸ້ນ ຟົດບົວໆໆ ເປັນຕາແຊບເລີຍ. ໂອ້ຍ ໂອ້ ເຢັນຕາໂຟ. ຜັກບົ້ງເປັນເຂ່ງ ຜັກບົ້ງ. ຮ້ານນີ້ມັນຢູ່ໂຕສີ່ແຍກຖະໜົນຄົນເດີນນັ້ນນະ. ອັນນີ້ກໍແມ່ນຊິຍ່າງລົງໄປແຄມຂອງພຸ້ນເດ້ບາດນີ້. ອັນນີ້ກໍແມ່ນວັດຫາຍໂສກ. ຊື່ນີ້ຢູ່ເມືອງລາວກໍມີນີ້ ວັດຫາຍໂສກນີ້. ນີ້ ອັນນີ້ກໍແມ່ນທ່າສະເດັດເກົ່າ ບໍ່ໃຊ້ກັນແລ້ວດຽວນີ້. ປະຕູໂຂງວັດຫາຍໂສກອັນນີ້ ແຕ່ບໍ່ແມ່ນວັດຫາຍໂສກຢູ່ເມືອງລາວ ວັດຫາຍໂສກຢູ່ໜອງຄາຍ. ວັດຫາຍໂສກນີ້ກໍງາມເດ້ ທັງງາມທັງໃຫຍ່. ເຄີຍເຂົ້າໄປສ່ຽງໂຊກຢູ່ ຢູ່ຕຶກນັ້ນ ວັດຫາຍໂສກນີ້. ວັດຫາຍໂສກຢູ່ເມືອງໄທ ຈັງຫວັດໜອງຄາຍ. ໂອ້ ງາມດີ. ໄປທາງພຸ້ນ ເພິ່ນກຳລັງກໍ່ໃໝ່ຫັ້ນນະ ກຳລັງສ້າງໄປເລື້ອຍໆ. ເພິ່ນກໍມີຮູບຍັກຫ້າອົງພຸ້ນເດ້ນີ້ ຢືນເທີເລີກັນຢູ່ນີ້. ວັດຫາຍໂສກ ມາກິນມາທານວັດນີ້ແລ້ວກໍຫາຍໂສກຫາຍເສົ້າ. ຫຼວງພໍ່ຫາຍໂສກປົດໜີ້ ປົດໜີ້ປົດສິນເນາະ. ບາລະມີສັດທາພີ່ນ້ອງທັງຫຼາຍທຸກທ່ານນະຄັບ ທີ່ເດີນທາງມາເຖິງແລ້ວ ສາມາດເຂົ້າກາບພະ ໄຫວ້ພະ ຂໍພອນ ໄດ້ມີໂອກາດໃນການໄດ້ຮ່ວມເປັນເຈົ້າພາບບູລະນະ ສ້າງອຸໂບສົດທາງວັດໄທສົງຂອງເຮົານະຄັບ ສາມາດເປັນເຈົ້າພາບໂສນດທີ່ດິນຕາລາງວາລະ 1 ບາດ ກະເບື້ອງ ອິດຫີນດິນຊາຍນະຄັບ ລວມໄປເຖິງຜ້າຂາວຫໍ່ສົບ ໂລງສົບ ໂລງເຢັນ ແລະກໍແຜ່ນທອງມະຫາຍັນໂພຄະຊັບ ຍິນດີຕ້ອນຮັບອາໄສບຸນບາລະມີສັດທາ ວັນນີ້ພີ່ນ້ອງທັງຫຼາຍທຸກທ່ານນະຄັບ ເດີນທາງມາເຖິງແລ້ວ ຈະເລີນດີ ຈະເລີນສີ ອອກມາທາງນີ້ກໍພຸ້ນ ແມ່ນ້ຳຂອງເລີຍນີ້ນະ. ແລ້ວກໍມີໂອກາດໃນການໄດ້ກາບພະໄຫວ້ພະຂໍພອນ ພະວິຫານຂອງພະໃຫຍ່ໄທສົງ ຊຶ່ງຢູ່ໃນອິລິຍາບົດປະທັບນັ່ງ ປະມານຂັດສະມາທິ ຫຼື ການຕັດສະຮູ້ ພະໜັງຊ້າຍ ອັນນີ້ມັນກໍຖະໜົນແຄມຂອງ ທ່າສະເດັດເກົ່າກໍຢູ່ໝ່ອງນີ້ ຖະໜົນແຄມຂອງນີ້ກໍລຽບໄປນີ້ ໂຄ້ງອອກໄປພີ້ ແລ້ວກໍໄປຮອດໂຮງໝໍພຸ້ນຄືເກົ່າ. ຝັ່ງນັ້ນກໍເປັນຝັ່ງລາວນັ້ນ ປະເທດລາວ ຊິແມ່ນແຖວທ່າມ່ວງ ທ່າເດື່ອພຸ້ນແຫຼະແຖວນັ້ນ. ສະໄໝແຕ່ກີ້ນີ້ກໍມາຂຶ້ນຢູ່ນີ້ແຫຼະ ຂ້າມດ່ານມາແຕ່ຝັ່ງລາວ ມາຂຶ້ນທ່າສະເດັດຢູ່ນີ້. ດຽວນີ້ບໍ່ໃຊ້ກັນແລ້ວ ດຽວນີ້ຂ້າມມາເຖິງທ່າເດື່ອພຸ້ນແລ້ວ. ທາງພຸ້ນແມ່ນທ່າເດື່ອ ທ່າເຮືອທ່າເດື່ອທາງຝັ່ງພຸ້ນນະ. ທາງໄທໄປກໍຂ້າມໄປຝັ່ງພຸ້ນ ກໍຂຶ້ນທາງພຸ້ນ ທາງພຸ້ນຂ້າມມາກໍມາຂຶ້ນທາງພີ້ ຂຶ້ນຢູ່ທ່າສະເດັດ. ຂຶ້ນມາທາງເໜືອນີ້ກໍເປັນພີ້ແຫຼະ ທ່າເດື່ອ ແລ້ວກໍຈາກທ່າເດື່ອມາກໍເປັນທ່າມ່ວງ ທ່າມ່ວງແລ້ວຂ້າມໄປພຸ້ນແຫຼະ ທ່ານາແລ້ງ ຂຶ້ນໄປຂົວມິດຕະພາບໄທລາວພຸ້ນແຫຼະ. ໂອ້ ຂົວທີ່ຂ້າມມາ. ທາງນີ້ກໍເປັນທາງຄົນຍ່າງລຽບແຄມຂອງໄປທາງນີ້. ຂ້າມມາທາງນີ້ກໍແມ່ນວັດຫາຍໂສກ ຢູ່ທາງຂ້າງອັນນີ້ ທາງໜ້າມັນທາງເບື້ອງນັ້ນພຸ້ນ ເບື້ອງເຂົ້າມາເມື່ອກີ້ນີ້. ນີ້ກໍລົງໄປທາງໃຕ້ພຸ້ນລະນີ້ ທາງໂນ້ນລຽບແຄມຂອງ. ອັນນີ້ກໍແມ່ນມາຢູ່ຖະໜົນທີ່ວ່າກຳລັງຈະໄປໂລຕັສເດ້ບັດນີ້. ສ່ວນຫຼາຍຄົນລາວມາໜອງຄາຍນີ້ກໍໄປຊັອບປິງຢູ່ໂລຕັສ ໂລຕັສນັ້ນແຫຼະ. ຖ້າໄປໂລຕັສພຸ້ນທາງນີ້ນະ ຖ້າໄປທາງພີ້ກໍກັບຄືນໄປຂົວພຸ້ນແລ້ວນີ້ ຂ້າມໄປເມືອງລາວ ຂ້າມໄປປະເທດລາວພຸ້ນເລີຍ ທາງຕົວນີ້ນະ. ຖ້າກັບໄປແບບຊີ້ນີ້ກະ ຄັນຕົງໄປນີ້ ໂລຕັສກໍຊິຢູ່ເບື້ອງຂວາມືນີ້ ໝ່ອງຊິຈະໄປອັນນ່າ ຊື້ເຄື່ອງຊື້ຂອງນີ້ນະ. ອັນນີ້ກໍຂ້າມມາຮອດຊາຍແດນຝັ່ງລາວພີ້ລະບັດນີ້. ອັນນີ້ມັນຢູ່ດ່ານສາກົນທາງຝັ່ງລາວພີ້ບັດນີ້. ກຳລັງຊິກັບບ້ານແລ້ວບັດນີ້ ຂ້າມມາແຕ່ໜອງຄາຍພຸ້ນລະ ຂ້າມມາແຕ່ໄທພຸ້ນລະ. ລຽບຮ້ອຍບັດນີ້ ມາຮອດຊາຍແດນແລ້ວ ມັນຈະຊິກັບບ້ານແລ້ວບັດນີ້. ອັນນີ້ມັນຢູ່ໝ່ອງກວດກາຄົນເຂົ້າເມືອງທາງຝັ່ງລາວເຮົາ. ອອກຈາກນີ້ໄປແລ້ວກໍເຂົ້າໄປວຽງຈັນພຸ້ນໂລດນີ້.